ລູກ ອັນເທີເອົາເງິນອັນນີ້ບໍ່ ວ່າບໍ່ໄດ້ ຊ່ວຍເຫຼືອລະວ່າໄດ້ວ່າ ປີໃໝ່ຜູ້ ປີໜ້າຜູ້ວ່າຍັງເອົາເງິນນັ້ນລະ ມີແຕ່ເກັບເງິນຄ່າຕາດິນເຈົ້າຊື່ໆ ແຕ່ລະປີຫັ້ນ ອັນນີ້ 45 ວ່າ ແຕ່ລະປີ 45 ພັນ 45 ພັນ ກໍດີແລ້ວ ເຂົາວ່າເອົາເງິນອັນນີ້ບໍ່ ວ່າບໍ່ໄດ້ ຊ່ວຍເຫຼືອວ່າ ພໍ່ບ້ານວ່ານັ້ນ ແມ່ນ ມື້ນັ້ນເພິ່ນກໍເວົ້າ ພໍ່ບ້ານກໍວ່າຊ່ວຍເຫຼືອກັບພາສີນີ້ກໍດີ ໂດຍ ເຕັ້ນເອີຍ ມີແຕ່ເຈົ້າ ຄັນເຈົ້າໄດ້ເຂົ້າໄປອັນນັ້ນແຫຼະ ມີ ດີໃຈນຳລາວພີ່ນ້ອງເອີຍ ທີ່ວ່າເພິ່ນມອບດິນມອບດອນໃຫ້ນ້ອງເພິ່ນ ແລ້ວກໍດີໃຈນຳເນາະ ທາງອັນບ້ານເພິ່ນກໍມາເຮັດໃຫ້ເປັນທີ່ຮຽບຮ້ອຍ ໃບມອບກຳມະສິດ ມີອັນນີ້ແລ້ວມັນກໍສຳບາຍ ເຮົາເຮັດຫຍັງໄປໃນວັນຂ້າງໜ້າກໍມັນຊິດີທັງເພິ່ນທັງໂຕ ວ່າຊັ້ນຊະ ດີທັງສອງກ້ຳສອງຝ່າຍ ຢາກຟັງຢູ່ບໍ່ຂ່າວດີ? ຫຶ? ໂດຍ ລະຫວ່າງຂ່າວດີກັບຂ່າວບໍ່ດີ ເຈົ້າຊິຟັງອັນໃດ? ຟັງຂ່າວດີ ຟັງຂ່າວດີ. ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມເດີ ກັບຊ່ອງສາວບຸນມາບ້ານເຮົາເນາະ ພໍ້ກັນມື້ນີ້ພີ່ນ້ອງ ພີ່ໃດບາດນີ້ ມາເມືອງອາດສະພອນ ຖິ່ນຜູ້ໄທ ພີ່ໃດພີ່ນ້ອງ ບາດນີ້ ບໍ່ໄດ້ມາແຕ່ດົນແລ້ວເນາະ ມາພົບມາພໍ້ກັນຢູ່ຖິ່ນຜູ້ໄທພີ່ນ້ອງເອີຍ ເມືອງອາດສະພອນພີ້ແຫຼະ ບ້ານຕົ້ນເຜິ້ງເນາະ ມາຫາທາງນ້ອງເຕັ້ນພີ່ນ້ອງ ຕັ້ງແຕ່ເອົາເສົາມາໃຫ້ລາວ ສາວບຸນກໍໄປວຽກເລີຍ ແລ້ວກໍບໍ່ໄດ້ມາອີກເນາະ ມື້ນີ້ກໍເລີຍມາຫາອີກກ່ອນພີ່ນ້ອງເອີຍ ບໍ່ໄດ້ມາດົນແລ້ວເນາະ ພໍດີມື້ນີ້ທາງສາວບຸນມີແນວຊິມາບອກລາວພີ່ນ້ອງ ເມື່ອກ່ອນເອົາເສົາມາເນາະ ມື້ນີ້ກໍເລີຍວ່າຊິມາບອກຂ່າວດີ ຫຼືວ່າເພີ່ມເຕີມພີ່ນ້ອງເອີຍ ມາແຈ້ງຂ່າວລາວໄວ້ກ່ອນ ຂ່າວດີອີ່ຫຍັງເດ້ວ່າຊັ້ນເນາະ ຖ້າໄປຟັງພ້ອມກັນພຸ້ນແຫຼະພີ່ນ້ອງເອີຍເນາະ ຄືວ່າເຮົາກໍເມື່ອກ່ອນເອົາເສົາມາແລ້ວ ກໍບໍ່ໄດ້ມາຫຼາຍມື້ເຕີບ ມື້ນີ້ກໍໄດ້ມາອີກ ວ່າເປັນຈັ່ງໃດພີ່ນ້ອງເອີຍ ອາກາດທາງບ້ານພີ່ເມືອງນ້ອງເຮົາເປັນຈັ່ງໃດເດ້ເນາະ ອາກາດທາງນີ້ຊິຮ້ອນໆອ້າວໆເດີພີ່ນ້ອງເດີ ມີແດດມື້ນີ້ເນາະ ນ້ອງໃກ້ຊິປີໃໝ່ມາແລ້ວເດີເນາະ ອີກບໍ່ດົນພີ່ນ້ອງກໍຊິປີໃໝ່ ກໍຊິເຖົ້າເພີ່ມໄປອີກ 1 ປີ ກະສາວບຸນກະບໍ່ໃຫ້ເຈັບບໍ່ໃຫ້ໄຂ້ເນາະ ແຕ່ລະຄົນກໍໄດ້ ກ່ອນອື່ນສາວບຸນກໍຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມ ຄອຍຕິດຕາມ ແລ້ວກໍໃຫ້ກຳລັງໃຈເນາະ ຂອບຄຸນຂອບຄຸນຫຼາຍໆເດີ ທີ່ເບິ່ງຄລິບໃຫ້ບໍ່ຂ້າມໂຄສະນາເນາະ. ມື້ນີ້ກໍມາຮອດມາເຖິງ ດຽວຊິເຂົ້າໄປເບິ່ງກ່ອນ ມາມື້ກ່ອນນັ້ນ ເອົາເສົາມາພີ່ນ້ອງ ມື້ນີ້ກໍເລີຍມາອີກລອບໜຶ່ງເນາະ. ນີ້ແຫຼະພີ່ນ້ອງ ເຮືອນຊານທີ່ສາວບຸນມາຊ່ວຍເຫຼືອກໍໄດ້ ເຮັດຫຍັງເນາະ? ສະບາຍດີເດີ ເປັນຫຍັງ ເຮັດກິນຫຍັງຫັ້ນນະ? ນີ້ແຫຼະພີ່ນ້ອງເນາະ ນີ້ເດ້ເສົາທີ່ສາວບຸນເອົາມາກໍໄດ້ ອັນນີ້ກໍຄືເຮືອນຂອງນ້ອງເພິ່ນເນາະ ເອົາ ເຮັດຢູ່ເທິງບໍ່? ແກງຢູ່ຕາລ່າງ ເດີໆ ເອົາໆ ພີ່ນ້ອງ ໂອ້ ມາບາດນີ້ຄືຄັກແທ້ ຕີອັນ ຕອຍນີ້ບໍ່ ໃຜຖາງນີ້? ຮະ? ເຈົ້າ ເຈົ້າກັບເອື້ອຍ ສະບາຍດີດູຫຼ້າ ສະບາຍດີ. ໂອ້ ເຈົ້າບໍ່ຖາງນີ້ ກັບເອື້ອຍສອງຄົນ? ໂອ້ ແປນເອີດເຕີດບາດນີ້ ຄັກປານຫຍັງ ບໍ່ມີຜູ້ມາຖາງໃຫ້ ຖາງເອງເນາະ. ຖາງສອງຄົນ ແມ່ນຫຍັງ ເຮັດຫຍັງອັນນີ້? ຕົ້ມນ້ຳ ຕົ້ມນ້ຳເຮັດຫຍັງອັນນີ້? ຕົ້ມນ້ຳໂລະຂຽດ ໂລະຂຽດ. ໂອ້ ຊິແກງຂຽດ ຂຽດໄມ້ໃສ່ຫຳ ກ້ານ ເອື້ອຍກ້ານ ເອື້ອຍກ້ານ. ໂອ້ ເອື້ອຍໄປກ້ານ. ໂອ້ ຜູ້ເພິ່ນຊິເຮັດກິນ. ເຈົ້າບໍ່ໄດ້ລົງຮຽນບໍ່ລູກມື້ນີ້? ໄຂ້ ໄຂ້ ເປັນໄຂ້. ອ້າວ ຄືເປັນໄຂ້ດຸແທ້. ຈັກມື້ແລ້ວບໍ່ໄດ້ລົງນະ? ຫຼາຍມື້ເຕີບ. ໄຂ້ດົນແທ້ ລົງຮຽນເດ້ເຮີ້ຍ. ໂຕແປນອີ່ຫຼີອັນນີ້. ຄັກແລ້ວ ຄັກແລ້ວ. ອັນນີ້ເປັນກະຕ໊ອບນ້ອຍອີກຫຼັງໜຶ່ງພີ່ນ້ອງເອີຍ. ນີ້ເດ້ ແປນໄດ້ເດ້ບາດນີ້ເນາະ. ແປນເອີດເຕີດຄັກໆ ບາດນີ້. ອັນນີ້ຕູບນ້ອຍລາວ. ນີ້ເດ້ພີ່ນ້ອງເນາະ. ອັນນີ້ບ່ອນລາວນອນທີ່ວ່າໄອ້ຂວັນມາເຮັດໃຫ້ລາວນັ້ນ. ນີ້ແປນເຕີດ ໂອ້ ຄັກໆໆໆແລ້ວບາດນີ້. ອັນນີ້ເພິ່ນຈັ່ງວ່າຄົນຢາກໄດ້ພີ່ນ້ອງເອີຍ ຊື້ເສົາມາໃຫ້ແລ້ວ ລາວກໍຖາງແປນເຕີດ ຄັກປານອີ່ຫຍັງບາດນີ້. ໂອ້ ນີ້ເດ້ ເບິ່ງເນາະ ຍ່າງມາຖາມເບິ່ງກ່ອນ. ນີ້ແຫຼະພີ່ນ້ອງ ເຮືອນຊານຂອງລາວກໍໄດ້ ເຮືອນນ້ອງເຕັ້ນເນາະ ຢູ່ກັນສາມຄົນພີ່ນ້ອງ ຢູ່ສາມແມ່ລູກ ສ່ວນພໍ່ນະເສຍແລ້ວເນາະ. ນີ້ນະ ເຮືອນນັ້ນນະ ບໍ່ແມ່ນພໍດຳພໍດີໃດ ທີ່ຜູ້ໃຫຍ່ເພິ່ນຈັ່ງວ່າໃຫ້ສະບຸນສັ່ງເສົາມາໃຫ້ ກໍນີ້ແຫຼະ ເຮືອນຊານລານແປ້ນກໍໄດ້. ໂອ້ ເພິ່ນຊິເຮັດກິນງ່າຍ. ໂອ້ ຍັງບ່ອນນີ້ລະວະ ນີ້ຍັງບ່ອນນີ້ ລາວບໍ່ທັນແປນ. ທາງພີ້ແປນແລ້ວ ທາງພີ້ ຖືວ່າໂອເຄແລ້ວທາງນີ້ເນາະ. ເບິ່ງດູ ໂອ້ ມັດຮົ້ວອີກໄດ໋ ລະມັດແລ້ວແລ່ນງົວຄວາຍເຂົ້າເນາະ. ນາງພາກັນແກງຢູ່ເທິງບໍ່? ຄືຊິລົງມາແກງຢູ່ລຸ່ມພີ້ບໍ່? ລຸ່ມ. ຜູ້ສາວເພິ່ນ ຜູ້ສາວເອີຍ. ຕົກອີກຊິໄດ້. ຮະ? ສະບາຍດີ ແມ່ຊິເຮັດຫຼືລູກຊິເຮັດ? ຮະ? ໃຜໄປກ້ານຂຽດ? ໄດ້ຫຼາຍຢູ່ບໍ່ລະ? ໂອ້ ຂຽດອີ່ຫຍັງ? ຂຽດນາ? ຂຽດນ້ອຍ. ໂອ້ ໄປກ້ານກັບໃຜຫັ້ນນະ? ກ້ານຊາວຫຍ້າ. ໄປຄືນນີ້ບໍ່? ຄືນວານ. ໄປຄືນວານນີ້. ໂອ້ ດຽວພີ່ນ້ອງເພິ່ນຊິ ມັນບໍ່ໄດ້ເນາະ. ນັ້ນເດ້ ໄດ້ຢູ່ ແຕ່ວ່າກິນແຕ່ມື້ວານນີ້ນຳ. ໂອ້ ກິນແຕ່ວານນີ້ນຳ. ໂດຍ ໃສ່ແລ້ວແມ່ ບໍ່ ເບະໃສ່ບໍ່ນີ້ນະ? ມັນເລີຍແກງແລ້ວເດ້ ໂຕນ້ອຍນີ້ນະ ແກງໃສ່ເທົ່າເຜັດຢອກ. ໂອ້ ເພິ່ນຊິເຮັດກິນ ເຮັດກິນເຂົ້າກັນບັດນີ້ຕິ. ຄືຜັກກໍເອົາໜ້ອຍດຽວ. ຜັກອັນນັ້ນເດ້ ຊຸມເຈົ້າເຄີຍໃສ່ບໍ່? ບ້ານຊຸມເຈົ້າເອີ້ນຜັກອີ່ຫຍັງ? ຜັກຂີ້ແຫ້ນນະ. ບໍ່ມີ. ບໍ່ມີຫວາ? ຂ້ອຍລະມັກໃສ່ໄດ໋ແກງຂຽດ. ດຽວເອົາເຮັດກິນ. ເປັນຈັ່ງໃດ ອັນເພິ່ນໄດ້ມາແທກບໍ່ດິນ? ແລ້ວໄດ໋. ໂອ້ ແມ່ນບໍ່? ໃສ່ສາອັນໃບເພິ່ນແທກຫະ. ໂອ້ ແລ້ວແລ້ວຕິ? ໄຄແນ່ລາວເອົາຜ້າຕັງອອກລະແປນລະບັດນີ້. ນອນນີ້ບໍ່ເຈົ້າຄືນນີ້ລະ? ຫຶ? ນອນນີ້. ໃສໄດ້ຍິນຂ່າວຄືວ່າໄປກົນມັນ? ໄປວານນີ້. ໄປຮັບຈ້າງເຂົາບໍ່ນາງ? ເພິ່ນຈ້າງແນວໃດຫັ້ນນະ? ມື້ລະແສນ. ມື້ລະແສນ? ໄປກັບໃຜຫັ້ນນະ? ໄປກັບນ້າສາວຍ່າ. ໂອ້ ໄປໄດ້ຈັກມື້? ໄປໄດ້ມື້ດຽວ. ກົນເປັນຢູ່ບໍ່ແລະ? ເຂົາກົນແລ້ວມີແຕ່ເຮົານຳ. ໂອ້ ແບບວ່າລົດເຂົາໄຖຊີ້ບໍ່? ບໍ່ແລະ ຄົນງັດຂຶ້ນງັດຂຶ້ນແລ້ວກະ ເຮົາກະເອົາສຽມຂຸດ. ໂອ້ ແບບວ່າ ມັນບໍ່ຂຶ້ນຫັ້ນນະ ມັນຕິດດິນຫັ້ນນະ. ອໍ ໂຕທີ່ເຂົາເອົາໄມ້ງັດຂຶ້ນແລ້ວ ໂຕໃດມັນຍັງນະ ເຮົາໄປເກັບແບບຊີ້ບໍ່? ແມ່ນ. ໂອ້ ມື້ນີ້ບໍ່ໄດ້ໄປ. ເມື່ອຍບໍ່ລະ? ເມື່ອຍ. ຫາຍາກບໍ່ເງິນ? ຍາກ. ຫາຍາກ. ຫາຍາກແຫຼະເງິນຄຳເນາະ ເພື່ອຊິໄດ້ກີບໜຶ່ງບາດໜຶ່ງ. ບໍ່ແມ່ນຊິຂອງງ່າຍໆ. ໃສ ເບິ່ງດູ ນ້ອງເຕັ້ນລາວເຮັດກິນຢູ່ເທິງ. ໂອ້ ເພິ່ນແທກຮຽບຮ້ອຍແລ້ວ. ໂອ້ ນີ້ເດ້. ລາວການວ່າລະບັດເວົ້າ ສີ່ຫ້າມື້ແລ້ວມາແທກໄດ໋ ຫາກະແທກນີ້. ມອບ ວັນທີ 20 ລາວວ່າແກະນະ. ເບິ່ງ ຊິອ່ານເບິ່ງພີ່ນ້ອງ. ນີ້ເດ້ ໃບມອບກຳມະສິດເພິ່ນເນາະ ໜັງສືມອບກຳມະສິດໃຊ້ທີ່ດິນ. ເບິ່ງ ຂ້າພະເຈົ້າ ບຸນທົ່ງ ທ້າວແຫ້ວ ແກ້ມສິນ ກັບທ້າວອິນ. ໂອ້ ອັນນີ້ນາຍບ້ານເດ້ເນາະ. ນາຍບ້ານໄດ້ທ້າວຖົງນະ. ໂອ້ຍ ໄດ້ເຮັດໃບມອບກຳມະສິດນຳໃຊ້ທີ່ດິນໃຫ້ແກ່ຜູ້ມອບ ທ້າວ ຫຼື ນາງ ຈານຍູ້ ນີ້ພໍ່ບໍ່? ພໍ່ເລີຍ. ອາຍຸ 76 ປີ ຊາດລາວ ສີອາດສະພອນ ແຂວງສະຫວັນນະເຂດ ເຫັນເປັນເອກະພາບກັນລະຫວ່າງຜົວເມຍ ແລະ ລູກເຕົ້າ ຍາດພີ່ນ້ອງ ມອບດິນ ຈະມອບຈຳນວນໜຶ່ງຕອນ ທິດເໜືອຕິດກັບທ້າວຂຽວ ຍາວທາງນີ້ນະ 14 ແມັດບໍ່? ທາງນີ້ນະ ກັບອັນທ່າຝົນ 14 ແມັດ. ທິດໃຕ້ຕິດກັບທ້າວຈານໂຍ່ ພໍ່ກັບພໍ່ບໍ່ ທ້າວຈານໂຍ່? ເບິ່ງນີ້ນີ້ນະ 18 ແມັດຂ້າງນີ້. ເບິ່ງນີ້ນີ້ນະ. ທາງທ້າວຂຽວ ທ້າວຝົນ ທາງນີ້ນະ ທິດຕາເວັນອອກ ທ້າວຈານໂຍ່ຜູ້ເປັນພໍ່ 17 ແມັດ ທ້າວຝົນບໍ່ອັນນີ້? ຍາວ 16 ແມັດ ທາງໃດ ຂ້າງນີ້ບໍ່? ທາງນີ້ນີ້ນະ. ຂ້າງນີ້ບໍ່? ໂອ້ ໄດ້ເອົາໃສ່ນຳດຽວເລີຍບໍ່? ຝັງຄັກແນ່ລະບໍ່ ຫຼັກເພິ່ນ? ນະ ຫຼັກໃນຂ້າງໄວ້ພຸ້ນ. ນີ້ເດ້ ເພິ່ນເຮັດໃບມອບເປັນທີ່ຮຽບຮ້ອຍ ໃຫ້ແກ່ນາງເຕັ້ນ ອາຍຸ 22 ປີ ສັນຊາດລາວ ບ້ານຕົ້ນໂພສີ ເມືອງ ເປັນຜູ້ມອບ. ໃຫ້ນາງເຕັ້ນ ຊື່ແມ່ບໍ່ໄດ້ໃສ່ນຳບໍ່ນີ້? ເຕັ້ນ ຈັກ ຄືບໍ່ໄດ້ຊື່ ໜັງສື ສະບັບ ທ້າວ ມັນໃຜຊະ? ທ້າວແຫ້ວນີ້ມັນໃຜ? ນ້ອງເຈົ້າບໍ່? ດົງນັ້ນນະ. ອັນນີ້ໃດ໋ ດົງ ທ້າວອິນນີ້ເດ້? ທ້າວອິນກະພາສີເຂົານັ້ນເດ້. ໂອ້ ຜູ້ເພິ່ນເປັນຫຼັກຖານພະຍານນຳກັນເນາະ. ຫຼັກຖານ ແລ້ວກໍຫາຫຼັກຖານນີ້ມີແຄ່ສອງຄົນ ອ້າວ ຫຼັກຖານກັບອັນແມ່ບ້ານແຫຼະວ່າ ພໍ່ບ້ານແຫຼະ. ໂອ້ ແລ້ວກໍໂຫ ພະຍານທັງສອງຝ່າຍ ມີທ້າວແຫ້ວບໍ່ ອີຫຍັງ? ທ້າວແຫ້ວກັບທ້າວອິນ ໂອ້ ເປັນພະຍານໃຫ້ວ່າ ສາມຄົນ. ທ້າວຫຍັງ? ທ້າວດົງ ທ້າວທົງ ອັນນີ້ຫຍັງ? ທ້າວດົງນ້ອງຊາຍນະ ໂອ້ ມາເປັນພະຍານໃຫ້ ສາມຄົນ. ຜູ້ຮັບນາງເຕັ້ນ ຜູ້ມອບ ທ້າວຈານໂຍ່ ຕົ້ນໂພສີ. ຄືບໍ່ໃສ່ຊື່ນ້ອງນຳ? ຊື່ນ້ອງຊື່ແມ່ໄດ້ເບິດສາມຄົນ. ເບິ່ງເດີ. ໂອ້ ມາທາງນີ້ ໝາຍເຫດ ມອບໃຫ້ຫຼານທັງສອງ ມີຊື່ດັ່ງລຸ່ມນີ້ ນາງເຕັ້ນ ທ້າວຕອຍ. ຊື່ແມ່ຄືບໍ່ໄດ້ໃສ່ນຳຫວາ? ບໍ່ ເຂົາໄປຊື້ຄືວ່າ. ຄືບໍ່ໃສ່ນຳກັນທັງສາມໂລດ? ຈັກແຫຼະ ເຂົາຊື້ວ່າ ຊື່ເທົ່າອີນັ້ນຫວາ. ມີແຕ່ຊື່ນາງເຕັ້ນ ທັງຫຼານທັງສອງນີ້. ຊື່ແມ່ບັດບໍ່ໃສ່ນຳ ຕ້ອງ ບໍ່ໄດ້ຊື້ຄືນັ້ນແຫຼະ ບໍ່ຊື້ກໍໄດ້ວ່ານັ້ນແຫຼະວ່າ. ທາງແຫ່ວ່າ ບໍ່ຊື້ກໍໄດ້ວ່າ ເຂົາກໍ ເອົາ ບັດລູກເຈົ້າຊິບໍ່ໄລ່ແມ່ໜີຈາກເຮືອນບໍ່ຫຳ? ຮະ ຊື່ແມ່ບໍ່ມີ ທ້າວຕອຍ ມັນກໍຕ້ອງມີຊື່ແມ່ຊື່ລູກນຳແຫຼະ ສາມຄົນນີ້ມັນຈັ່ງຖືກ. ຕ້ອງມີຊື່ແມ່ນຳມັນຈັ່ງຖືກ. ແລ້ວຄຳທ້າວແຫ່ເວົ້າ ແລ້ວກັບອັນທ້າວອິນເວົ້າ ບໍ່ຊື້ກໍໄດ້ວ່າ ຕາທົງບໍ່ຊື້ກໍໄດ້ຊະ. ເອົາ ເຈົ້າບໍ່ໄດ້ນ້ອຍໃຈບໍ່ຊະ ບໍ່ມີຊື່ເຈົ້າ? ບໍ່ ບໍ່ໄດ້ນ້ອຍດອກ ຄັນມີຊື່ ຄະແນນລູກໄດ້ ຄະແນນລູກໄດ້. ແມ່ນະຢູ່ຊື່ກໍໄດ້ດອກແມ່ນະ. ເວົ້າບໍ່ໄດ້ເດ້ເນາະ ຈັ່ງໃດເຂົາວ່າ ຝາກອັນນັ້ນນະ ນີ້ລູກຄິງ. ນີ້ທ້າວ ອັນຄຳ ທ້າວ ອັນທ້າວແຫ່ເວົ້າກັບທ້າວອິນເວົ້າ ແມ່ນລູກນາ ນີ້ລູກຄິງລາວ. ອັນເພິ່ນໄດ້ມີການໃຊ້ຈ່າຍຢູ່ບໍ່ອັນນີ້? ຜູ້ເດືອນ ຜູ້ເຂົາເກັບເດືອນ 6 ພຸ້ນເລີຍ. ບໍ່ ອັນເກັບອັນນັ້ນຕ່າງຫາກ ແບບຄ່າເພິ່ນແທກນີ້ ຄ່າທຳນຽມເພິ່ນ ເພິ່ນໄດ້ເອົາບໍ່? ຊ່ອຍເຫຼືອເລີຍໄດ໋. ໂອ້ ລາວຊ່ອຍເຫຼືອເລີຍ. ສາທຸແລ້ວນີ້ເນາະ ຖືວ່າ ເພິ່ນຊ່ອຍເຫຼືອເລີຍ ເພິ່ນວ່ານະບໍ່? ແທ້ຈະຊື້ຊ່ອຍເຫຼືອວ່າ ເພິ່ນບອກ ພໍ່ບ້ານນະວ່າ ພໍ່ບ້ານເອົາກັບອັນພາສີກໍຄືເດວ່າ. ໂອ້ ມາເຕັ້ນນະພີ່ອີ່ຫຼ້າ. ໂອ້ ເພິ່ນບອກທັງພາສີທັງພໍ່ບ້ານເພິ່ນວ່າ ອັນນີ້ເພິ່ນວາດເນາະ ທີ່ວ່າຮູບວາດເພິ່ນນະ. ນີ້ເດ້ພີ່ນ້ອງ ໂອ້ ນີ້ເດ້. ເຮົາ ອັນຂ້ອຍຖາມວ່າ ມານັ່ງພີ້ກໍໄດ້ລູກ. ອັນເທົ່າອັນເອົາເງິນອັນນີ້ບໍ່ວ່າ ບໍ່ໄດ້ ຊ່ອຍເຫຼືອລະວ່າໄດ້ວ່າ ປີໃໝ່ຜູ້ປີໜ້າຜູ້ວ່າຍັງເອົາເງິນນັ້ນລະ. ມີແຕ່ເກັບເງິນຄ່າຕາດິນເຈົ້າຊື່ໆ ແຕ່ລະປີຫັ້ນ ອັນນີ້ 45 ວ່າ ແຕ່ລະປີ 45 ພັນ. 45 ພັນ ກໍດີແລ້ວ. ແລ້ວຂ້ອຍວ່າ ເອົາເງິນອັນນີ້ບໍ່ວ່າ ບໍ່ໄດ້ ຊ່ອຍເຫຼືອວ່າ ພໍ່ບ້ານວ່ານັ້ນ. ແມ່ນ ມື້ນັ້ນເພິ່ນກໍເວົ້າ ພໍ່ບ້ານກໍວ່າຊ່ອຍເຫຼືອກັບພາສີນີ້ກໍດີ. ໂດຍ ເຕັ້ນເອີຍ ມີແຕ່ເຈົ້າ ຄັນເຈົ້າໄດ້ເຂົ້າໄປອັນນັ້ນແຫຼະ ມີແຕ່ໄປ ຫຼືວ່າຂ້ອຍຂີ້ຖືເມືອແລ້ວຂ້ອຍໄປກັອບນັ້ນໃຫ້ ມື້ໜ້າມາແລ້ວຂ້ອຍຊິເອົາມາໃຫ້ ແບບໃຫ້ມັນໃສ່ແຂງ ມັນຈັ່ງໄວ້ ບໍ່ປຽກບໍ່ເປື້ອນເນາະ. ໂດຍ ດີໃຈບໍ່ບັດນີ້? ດີໃຈແຫຼະ ແມ່ບໍ່ມີຊື່ແລ້ວບັດນີ້ ໄປໄລ່ແມ່ໜີແຕ່ເຮືອນເດີ. ຄຳ ຖືວ່າ ອັນ ໂອ້ ພໍ່ບ້ານເພິ່ນເວົ້າກັບອັນພາສີເພິ່ນວ່າ ໂອ້ຍ ບໍ່ໃຊ້ກໍຢ່າ ແມ່ນະໃຊ້ສອງອ້າຍນ້ອງກໍແລ້ວເລີຍວ່າ. ຄຳຢູ່ນຳດຽວກັບລູກຄິງເລີຍວ່າ ແມ່ນລູກນາ ໃຫ້ລູກນາເຂົາໃຊ້ໃຫ້ ເຂົາວ່ານັ້ນ. ໂດຍ ນີ້ເດ້ ລູກທັງສອງມີເບິດ. ມີແຕ່ຮັກສາໄວ້ ດຽວຊິໄປກັອບປີ້ໃຫ້. ນີ້ເພິ່ນມີແທກລຽບຮ້ອຍພີ່ນ້ອງເອີຍ. ຖືວ່າເພິ່ນບໍ່ໄດ້ເອົາເງິນ ກໍຖືວ່າເພິ່ນຊ່ວຍເຫຼືອ ກໍຖືວ່າໂອເຄເນາະ. ທາງພໍ່ບ້ານເພິ່ນກໍ ໂອ້ຍເນາະ ຂອບມົກຂອບໃຈເດີເນາະ ທາງພໍ່ບ້ານ ແລ້ວກໍທາງພາສີເພິ່ນ ທີ່ວ່າຊ່ວຍເຫຼືອເນາະ. ເພິ່ນບໍ່ໄດ້ເສຍເງິນ ປົກກະຕິເພິ່ນຊິມີຄ່າທຳນຽມ ເພິ່ນວັດແທກທີ່ດິນນີ້ ບາງໝູ່ບ້ານນີ້ກໍລ້ານໜຶ່ງ ທີ່ນ້ອຍຫຼືໃຫຍ່ກໍຕາມ ບາງບ່ອນກໍລ້ານຫ້າເນາະ ຄືເຮົາລົງໄປທາງໃຕ້ນີ້ເພິ່ນວ່າລ້ານຫ້າ ແຕ່ອັນນີ້ເພິ່ນບໍ່ໄດ້ເອົາ ເອົາ ຖືວ່າເງິນເອົາອັນແທກເຮີມື້ນີ້ນະວ່າ ໂອ້ ບໍ່ໄດ້ວ່າ ຊ່ອຍເຫຼືອ ພໍ່ບ້ານເວົ້າ ແລ້ວກະພວກພໍ່ຊີກໍຊ່ອຍເຫຼືອວ່າ ສາທຸ ວ່າຢູ່ດີມີແຮງ ເຂົາວ່າແຫຼະວ່າ ຖືວ່າ ເຂົາເຈົ້າລ່ຳເຈົ້າລວຍ ເຂົາວ່າແຫຼະ ຢ່າເຈັບຄວາມໄຂ້ ຢ່າໄດ້ຄວາມໄຂ້ຢ່າມີ ສາທຸ ເຂົາວ່າແຫຼະ ກະເຂົາກໍມື້ນັ້ນ ເພິ່ນມາແທກເບິ່ງ ເພິ່ນລົງແຕ່ມື້ວັນທີຫຍັງນີ້ ທີ 20 ຄືວ່າລາວເວົ້າ ໂອ້ ວັນທີ 20 ມື້ຊືນ ມື້ ຊິແມ່ນມື້ອັນຂ້ອຍລົງໄປພຸ້ນ ລົງໄປສາລະວັນພຸ້ນ ວັນທີ 20 ນີ້ ຢ້ານແມ່ນແລ້ວກະ ກໍຊິປະມານນີ້ ໂອ້ ກໍດີເດ້ນີ້ ເພິ່ນສະແດງວ່າເພິ່ນກໍຢາກຊ່ວຍເຫຼືອອີ່ຫຼີເນາະ ກໍດີແລ້ວ ຖືໄວ້ກ່ອນ ບັດແມ່ເມືອຊິເອົາເມືອກອບໃຫ້ ຄັນໄວ້ຊີ້ແລ້ວມັນຖືກນ້ຳຖືກຫຍັງແລ້ວມັນກໍຊິເປື່ອຍ ໃສ່ຕູ້ ແລ້ວກໍມັນຈະເປື່ອຍເຫິງມາເນາະ ແມ່ນ ດຽວຊິເອົາເມືອໃຫ້ ກໍຖືວ່າດີແລ້ວບາດນີ້ເນາະ ຝັງຫຼັກຝັງແຫຼ່ງໄວ້ຄັກແລ້ວວ່າ ຝັງແລ້ວ ໂອ້ ເພິ່ນຝັງແລ້ວບາດນີ້ ໂອ້ ຖືວ່າດີແລ້ວ ແລ້ວກໍເພິ່ນຊ່ວຍເຫຼືອ ອັນພໍ່ຊີກໍພໍ່ ອັນພໍ່ບ້ານຊອກ ຈະໄດ້ດອກນີ້ໄປຫັ້ນວ່າ ແມ່ວ່າ ໂອ້ຍ ບໍ່ເຮີໄດ້ ແລ້ວກໍຂ້ອຍວ່າ ຍາກໆ ຫຼາຍບໍ່ໄດ້ເວະວ່າ ເພິ່ນລະພວກປຸກເຮືອນນັ້ນເລີຍ ໃຫ້ສ່ຳເກົ່ານີ້ ບໍ່ແລ ບໍ່ໄດ້ເຮີເທວພີ້ນະ ພໍ່ບ້ານເຂົາກໍຫາຍວ່າ ໜ້າບ້ານເຂົາ ແນວມັນແຫຼະ ເພາະວ່າຍາກພະລຶກ ບັດນີ້ທ່ຽວພີ້ລະວ່າບັດນີ້ ພຸ້ນແຫຼະ ເຂົາທັນຍ້າຍຫ້ອງນ້ຳກະ ຢ່າວ່າຫຼາຍວ່າ ແລ້ວກໍຢ່າ ຂໍໃຫ້ອອກຕາມຮົ້ວພີ້ກໍໄດ້ ທ່ຽວຫາ ກົງກັບພີ້ ເຈົ້າຄຸຍກັນກັບແມ່ເຈົ້າບັດນີ້ວ່າເພິ່ນ ຄັນບໍ່ໃຫ້ເຈົ້າອອກແລ້ວ ເຈົ້າຊິອອກທາງໃດ? ອອກທາງພີ້ເລີຍ ອອກທາງ ຄຸຍກັນເອງ ເອື້ອຍນ້ອງ ເວົ້າກັນ ພວກໄມ້ໃຫ້ໄດ້ເຍີ ອອກທາງພີ້ແລ້ວກໍສວນຜັກ ອັນນີ້ຈະອອກບໍ່ໄດ້ວ່າ ໃຜຖາງປ່າ ຖາງກັບນ້ອງບໍ່? ໂດຍ ໂອ້ ຈັກມື້ຈັ່ງແລ້ວນີ້? ສອງສາມມື້ ສອງສາມມື້ ເກັ່ງແລ້ວນີ້ ບ່ອນນີ້ລະວ່າບ່ອນນັ້ນ ເພິ່ນຖາງຊິຕັ້ງເຮືອນຕັ້ງຊານ ພີ່ນ້ອງເອີຍ ເອົ້າ ມື້ນີ້ກໍຖືວ່າ ດີໃຈນຳລາວ ພີ່ນ້ອງເອີຍ ທີ່ວ່າເພິ່ນມອບດິນມອບດອນໃຫ້ນ້ອງເພິ່ນ ແລ້ວກໍດີໃຈນຳເນາະ ທາງອັນບ້ານເພິ່ນກໍມາເຮັດໃຫ້ເປັນທີ່ຮຽບຮ້ອຍ ໃບມອບກຳມະສິດ ມີອັນນີ້ແລ້ວມັນກໍສຳບາຍ ເຮົາເຮັດຫຍັງໄປໃນວັນຂ້າງໜ້າກະມັນຊິດີທັງເພິ່ນທັງໂຕ ວ່າຊັ້ນຊະ ດີທັງສອງກ້ຳສອງຝ່າຍ ແກ່ລູກແກ່ຫຼານນີ້ແຫຼະ ບັດນີ້ກະ ເນາະ ກະມີ ຢາກຟັງຢູ່ບໍ່ຂ່າວດີ? ໂດຍ ລະຫວ່າງຂ່າວດີກັບຂ່າວບໍ່ດີ ເຈົ້າຊິຟັງອັນໃດ? ຟັງຂ່າວດີ ຟັງຂ່າວດີ ຄັນຊິຟັງຂ່າວດີກະຊິບອກແນວນີ້ເນາະ ຜູ້ໃຫຍ່ເພິ່ນນະຊິຕັ້ງເສົາເຮືອນຂຶ້ນໄວ້ໃຫ້ ຕັ້ງເສົາມັນມ້ຽນກ່ອນ ຕັ້ງເສົາກໍ່ແອວເທຄານນີ້ແຫຼະ ຂ່າວດີກໍໄດ້ ແລ້ວກໍຊິເອົາແຮ່ ເອົາຫີນ ເອົາຊາຍມາໄວ້ບັດນີ້ ຂ່າວດີແຫຼະນີ້ ຊິຕັ້ງເຮືອນໄວ້ ແຕ່ຍັງບໍ່ຮູ້ວ່າຊິເຮັດຮອດໃສ ຊິຕັ້ງໄວ້ກ່ອນ ເພິ່ນເວົ້າຫັ້ນນະ ບັດນີ້ເດ້ ຂ່າວບໍ່ດີໄດ້ຟັງບໍ່? ບໍ່ ບໍ່ຟັງ ບໍ່ຟັງກໍບໍ່ເປັນຫຍັງ ເພາະວ່າມັນບໍ່ມີເດ້ຂ່າວດີ ຂ່າວບໍ່ດີ ມີແຕ່ຂ່າວດີເດ້ ຂ່າວບໍ່ດີມັນບໍ່ມີ ດີໃຈບໍ່ລະບັດນີ້? ດີໃຈ ດີໃຈ ຍັງຊິໄປອີກຢູ່ບໍ່ ຫາເງິນປະແມ່ບັດນີ້? ຫຶ? ບໍ່ທັນໄດ້ໄປ ບໍ່ທັນໄດ້ໄປ ເອົາ ຢູ່ໄປກ່ອນ ຢູ່ນຳແມ່ກ່ອນ ອີ່ຕົນລາວ ຢາກໄປຢູ່ ແຕ່ຍັງບໍ່ທັນໄດ້ໄປ ຢາກໄປຢູ່ ໂດຍ ກະອົດເອົາສາກ່ອນ ຢູ່ເບິ່ງແມ່ສາກ່ອນ ເບິ່ງກ່ອນ ທາງເພິ່ນຕັ້ງເຮືອນຕັ້ງຊານໃຫ້ກ່ອນ ຈັ່ງໄປ ຫານຳບ້ານໄປກ່ອນ ກອກໆແກກໆໄປສາກ່ອນ ໂອ້ຍ ຊິແຂງແດດເຮົາດີກວ່ານະກະດີ ຮ້ອນແດດ ຮ້ອນແດດ ບໍ່ເປັນຫຍັງລະວ່າ ທົນໄດ້ຢູ່ລະວ່າ ຕາກ້ອງ ກະຜູ້ໃຫຍ່ເພິ່ນແຫຼະ ເພິ່ນວ່າ ຢາກຕັ້ງເສົາໄວ້ໃຫ້ກ່ອນ ກະຊິຖາມເບິ່ງທັງຊ່າງທັງຫຍັງເພິ່ນກ່ອນ ວ່າໃນບ້ານນີ້ມັນມີຊ່າງມີຫຍັງບໍ່ຫັ້ນນະ ກະຊິຖາມເບິ່ງກ່ອນວ່າທາງບ້ານນີ້ເພິ່ນຕັ້ງເຮືອນນີ້ ເພິ່ນຕັ້ງແນວໃດ ເພິ່ນເຮັດແນວໃດຫັ້ນນະ ເພາະຊິ ໂດຍ ແຕ່ວ່າ ຊ່າງຊິຜູ້ຊັ້ນບ້ານອັນນັ້ນພຸ້ນ ຊິຖາມເບິ່ງເພິ່ນກ່ອນ ເຫັນເພິ່ນເວົ້າວ່າເພິ່ນຢາກຕັ້ງເສົາໃຫ້ດອກ ແຕ່ວ່າຍັງບໍ່ທັນໄດ້ມີຄ່າຊ່າງຢູ່ ດຽວຊິຖາມເບິ່ງຄ່າຊ່າງກ່ອນວ່າມັນເທົ່າໃດ ແລ້ວຈັ່ງຊິເວົ້າກັບເພິ່ນ ບາດນີ້ນີ້ຊິສັ່ງຫີນສັ່ງຊາຍມາໄວ້ ແລ້ວກະພວກເຫຼັກພວກຫຍັງນີ້ແຫຼະ ກັບບລັອກ ກະໄວ້ບໍ່ໄດ້ຫຼາຍດອກພີ່ນ້ອງເອີຍ ກະຊິເອົາມາມື້ນີ້ ຜູ້ຊັ້ນ ລູກເຂີຍປະຊັນນັ້ນລະ ຈັກຫຼາຍເຮົາແລ້ວ ຈັກລາວນີ້ ເປັນໝົດ ຜັກກະຕູກໍເປັນ ເພິ່ນກໍເປັນ. ອັນລາວອັນຈັກເພິ່ນບັກໃຫຍ່ ອັນເຄິ່ງອັນດິນແຮ່ດິນຊາຍນະ ເພິ່ນວ່າວົນໆໆກໍໄດ້ນັ້ນນະ ຜູ້ອື່ນຊິບໍ່ມີ. ແລ້ວກະເຫຼັກສະຫວ່ານສະວິນກໍຮຽບຮ້ອຍນະ ຜູ້ສັ່ນນີ້ນະ. ດີໃຈຢູ່ບໍ່ຫຳ? ດີໃຈ. ດີໃຈ ດີໃຈວ່າຊັ້ນ. ເອົາ ເຮົາກໍດີໃຈນຳເພິ່ນພີ່ນ້ອງເອີຍເນາະ ເພິ່ນວ່າເພິ່ນຊິຕັ້ງໃຫ້ ແຕ່ວ່າບໍ່ຮູ້ວ່າຊິ ຍັງບໍ່ຮູ້ມື້ຮູ້ຍາມດອກ ມາບອກໄວ້ກ່ອນເນາະ ໃຫ້ມັນໄດ້ຄ່າຊຸ່ງຄ່າສ້າງກ່ອນ. ການຊິຕັ້ງເຮືອນຕັ້ງຊານມັນກະຕ້ອງໃຊ້ງົບໃຊ້ປະມານເນາະ. ກໍມີແຕ່ມາບອກເພິ່ນມ້ຽນ ມື້ນີ້ກໍຊິເອົາແຮ່ເອົາຊາຍມາມ້ຽນກ່ອນ. ຈັກຊິໄວ້ໝ່ອງໃດແລ້ວບາດນີ້ ຊິມາມ້ຽນໝ່ອງໃດ? ຈັກຊື້ມ້າງເຮືອນນີ້ແລ້ວກໍເທລົງນີ້. ຊິມ້າງກ່ອນ ຊິມ້າງເຮືອນບໍ່? ໂຢ ມັນເລີຍກີດແລ້ວວ່າ ຊິມ້າງ ເຈົ້າຊິໄປນອນຢູ່ໃສກ່ອນຊະ? ຄືນອນເຮືອນເຍີພຸ້ນໃດ. ຄືນອນເຮືອນແມ່ເຖົ້າກ່ອນບໍ່? ບໍ່ຈະຂຶ້ນ. ມີ ຂຶ້ນໄປນອນຢູ່ນຳແມ່ແລ້ວ. ຊິນອນນຳແມ່ບໍ່ຊະ? ກະໄດ້ບໍ່ ສາມຄົນ ຮອມກໍນອນເອົາຫັ້ນແຫຼະ. ໄດ້ແຫຼະນະ. ຄັນວ່າຊິມ້າງ ບໍ່ມ້າງລົງ ບັດຢ້ານວ່າມັນເຮັດຍາກເນາະ. ມັນຍາກໄດ້ ດິນແຮ່ເທໃສ່ເລີຍ ເທໃສ່ດອນນີ້ໄດ້. ເອົາ ຄິດເບິ່ງຫັ້ນແຫຼະ ແລ້ວແຕ່ເຈົ້ານີ້ ຊິມ້າງຫຼືບໍ່ມ້າງກໍແລ້ວແຕ່ອັນນີ້ຫາ. ອາຍລົດ ອາຍເພິ່ນຍາກ ດິນແຮ່ດິນຊາຍກໍເອົາມາ. ຄັນວ່າ ມ້າງຫຼາຍກໍມ້າງເອົາຫ້ອງນັ້ນແຫຼະ ມ້າງ ນີ້ມີແຕ່ຂຸດອອກ ກວດຂີ້ເຫຍື້ອ ຖອກຕໍ່ໜ້ານີ້. ໂອ້ຍ ໄກເຂົາແຫຼະ ໄກ ເພິ່ນຊິມາມື້ນີ້ໄດ໋ ມື້ນີ້ ມາພີ່ ແມ່ນເລີຍເລີຍຊະ ແຮ່ຊາຍຊິມາມື້ນີ້ໄດ໋ ເທາະຊິເລີຍຊະເນາະ. ຈັງຫວະນີ້ແຫຼະ ເດີນເທາະ ນີ້ກໍຂີ້ເຫຍື້ອຊັ້ນນະ ເສແລ້ວໄຄຫວານນີ້ກໍໄຄເສແລ້ວກໍແຕກອີນີ້ໄປສົ່ງແຮງໃຫ້ແມ່ດີກວ່າ ເອົາເງິນເຂົາແຕ່ ເຈົ້າກໍໄຂ້ ຫາກິນຢາ ໄດ້ຢູ່ດອກ ໄວ້ໝ່ອງນີ້ກໍໄດ້ຢູ່ດອກນີ້. ເອົ້າ ຢາບໍ່ໄດ້ເສເລີຍ ໄວ້ໄດ້ ມີແຕ່ສັບອອກໃຫ້ຫຼ້າ ສັບອອກເດີ ກິນເຂົ້າກິນນ້ຳ ຢ່າໄຟໄໝ້ໝໍ້ແລ້ວບໍ່ຈັກ. ໄປເຮັດກິນແຕ່ນັ້ນສຸກ ຊິຕັ້ງເສົາເຮືອນນີ້ແຫຼະ ພໍໄດ້ໃຫ້ ກໍບໍ່ໄດ້ໃຫຍ່ຄືຂອງເພິ່ນດອກ ຂອງເພິ່ນມັນໃຫຍ່. ຕໍ່ນີ້ແຫຼະເນາະ ຈັກຊິເປັນຈັ່ງໃດເນາະ ບໍ່ໄດ້ມີຕໍ່ໃຫຍ່. ເອົາໃສ່ເຂົາວ່າ ສັບອອກເດີ ສັບອອກກໍໄດ້ຕໍ່ນ້ອຍໆໜຶ່ງ ວ່າແລ້ວອັນເອົາລົດມາຖູເພື່ອພັດ ເພິ່ນບໍ່ມາ ບ້ານເວງພຸ້ນ ເພິ່ນບໍ່ມາເລີຍບໍ່? ບໍ່ມາເລີຍ ແລ້ວ ຄືວ່າເຫັນຢູ່ລົດກະຈອກ ລົດເຂົາອັນນັ້ນ ລົດໄຖນາຍາ. ໂອ້ ໂອ້ຍ ລະເອົາແພງພຸ້ນນະ ຫັ້ນນະ ຈ້າງເຂົາ ແລ້ວກໍວ່າຊິມາຖູໃຫ້ ອັນ ບໍ່ເອົາເງິນເອົາຄຳ ລະວ່າ ນັ້ນແຫຼະ ເວົ້ານະ ໄຊຍະນີ້ ບໍ່ແລະ ບັກໄຊ ເພິ່ນຢູ່ໄກ ບ້ານເວງພຸ້ນ ຜູ້ເຮົາຊິເພິ່ງໄດ້ບັດບໍ່ມາເນາະ. ເຂົາບໍ່ໄດ້ມາ ເຂົາຖູຂອງເທີນເວງພຸ້ນວ່າ ເທີນແລ້ວໃຊ່ວ່າ ສັບເອົາເທື່ອລະໜ້ອຍກໍໄດ້ ຕັດເອົາເທົ່ານັ້ນແຫຼະ. ເອົາເບິ່ງກ່ອນພີ່ນ້ອງເອີຍ ວ່າຊິຕັ້ງຊິມື້ໃດ ໃຫ້ມັນໄດ້ຄ່າສ້າງກ່ອນ ຈັ່ງຄ່ອຍວ່າກັນເນາະ. ອັນນີ້ມາບອກໄວ້ກ່ອນ ສັ່ງແຮ່ສັ່ງຊາຍມາໄວ້ກ່ອນ. ມາຫາພີ່ບໍ່ ສ້າງນະ ມາຫາບ້ານພີ່ບໍ່ ສ້າງນະ. ດຽວຈັ່ງເບິ່ງນັ້ນກ່ອນ ດຽວຊິຖາມເບິ່ງດອກວ່າເປັນຈັ່ງໃດ ດຽວຊິຖາມວ່າຈັ່ງໃດ ຊິຖາມເບິ່ງທາງອັນນີ້ເພິ່ນນີ້ແຫຼະ. ແຕ່ຂວັນຄຳເປັນເຮັດສ້າງເຮືອນ ຂວັນຄຳ ດຽວຊິຖາມເບິ່ງກ່ອນວ່າແນວໃດ ແລ້ວກໍໄດ້ຄ່າສ້າງກ່ອນ ຈັ່ງຫາມື້ຫາຍາມເພິ່ນວ່າຈັ່ງໃດ. ຊິຕັ້ງຂຶ້ນໃຫ້ໄວ້ກ່ອນ ເພິ່ນວ່າ ໄດ້ສ່ຳໃດກໍຕັ້ງໄວ້ສ່ຳນັ້ນລະ. ເທື່ອຕັ້ງເສົາໄວ້ແລ້ວ ໃຫ້ເຕັ້ນຫາເງິນມາເຮັດບາດນີ້ ໄດ້ບໍ່? ບໍ່ໄດ້ເດ້ ແຕ່ວ່າຊິໂດະໂລດແຫຼະ. ຕັ້ງຂຶ້ນໄວ້ກ່ອນພຸ້ນນະ. ເອົາ ຕາມນີ້ແຫຼະພີ່ນ້ອງເອີຍເນາະ ດຽວໃຫ້ແຮ່ໃຫ້ຊາຍມາກ່ອນ ຈັ່ງວ່າກັນ. ອັນຄລິບນີ້ກໍໃຫ້ນ້ອງເພິ່ນໄປເຮັດກິນເຮັດຢູ່ກ່ອນ. ລອງຂອບໃຈເພິ່ນດູວ່າ ຂອບໃຈເດີພໍ່ເດີ ທີ່ຊິມາຕັ້ງເຮືອນຕັ້ງຊານໃຫ້ລູກ ວ່າຊີ້. ເວົ້າເບິ່ງເດີ ບໍ່ໃຫ້ເວົ້າວ່າບໍ່ເປັນໃດ. ຄຳຂອບໃຈນີ້ມັນງ່າຍທີ່ສຸດ. ເອົາ ນົບມືຂຶ້ນ. ໄດ້ ບໍ່ເປັນອີ່ຫຍັງ ຊິເມດຕາສົງສານຄອບຄົວຊຸມເຈົ້ານີ້ແລ້ວ. ຄັນຂອບໃຈບໍ່ເປັນນີ້ ເພິ່ນບໍ່ມາເຮັດໃຫ້ເດ້. ຜູ້ແມ່ກໍຂອບໃຈກັນ ເປັນ ຄືຊຸມເຈົ້າຂອບໃຈຄົນນຳບ້ານເຈົ້ານີ້ແຫຼະ ຊຸມເຈົ້າເວົ້າແບບໃດ? ຂອບໃຈເດີຜູ້ໃຫຍ່ໃຈດີ ເດີພໍ່ໃຈດີທີ່ວ່າເມດຕາສົງສານຄອບຄົວຂອງລູກ ຂອບໃຈເດີ ທີ່ເມດຕາ ທີ່ເມດຕາຄອບຄົວຂອງລູກ ຢູ່ດີມີແຮງ ຂໍຢູ່ ຂໍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ ອາຍຸໝັ້ນ ອາຍຸໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍເດີ ລວຍກວ່າຫັ້ນ. ໂດຍ ຄຳອວຍພອນນີ້ແຫຼະສຳຄັນທີ່ສຸດ ອີ່ຫຼ້າ ຂ້ອຍຈັ່ງວ່າໃຫ້ເຈົ້າເຂົ້າໄປເບິ່ງເວລາຄຳອວຍພອນ ອວຍພອນນີ້ສຳຄັນໄດ໋ ເພາະວ່າເງິນແຕ່ລະບາດລະກີບເພິ່ນຫາຍາກ ຄືຂ້ອຍເຄີຍບອກເຈົ້າອັນນີ້ເດີ. ບໍ່ໃຫ້ໜ້າບູດ ບໍ່ໃຫ້ໜ້າບຶ້ງ ຄວາມຍິ້ມແຍ້ມ ເຈົ້າມັກບໍ່ຄົນໜ້າບູດເວລາໄປຫາ ເຈົ້າມັກບໍ່? ບໍ່. ແນ່ ແນວໃດມັນຊິງາມຊິຫຍັງ ເວລາຄົນເບິ່ງມັນເປັນຕາເບິ່ງຕາຊົມ ນັ້ນລະສຳຄັນທີ່ສຸດ. ທຸກສິ່ງທຸກຢ່າງມັນຂຶ້ນກັບໂຕເຮົາເອງ ວ່າມັນຊິໄປຕໍ່ ຫຼືມັນຊິພໍສ່ຳນີ້ ມັນຂຶ້ນຢູ່ກັບໂຕເຮົາເດີ. ອັນນີ້ຂ້ອຍບອກເຈົ້າ ອັນນີ້ ໂດຍ ໃຫ້ປັບປຸງໂຕເອງນຳ. ອັນນີ້ຂ້ອຍບອກເລີຍວ່າ ໃຫ້ປົກກະຕິ ໃຫ້ເປັນໂຕຂອງໂຕເອງ ແບບຄືເຈົ້າຄຸຍກັບແມ່ກັບນ້ອງເຈົ້ານີ້ແຫຼະ ຄືກັບໝູ່ກັບພວກເຈົ້ານີ້ແຫຼະ ບໍ່ໃຫ້ເກງໂຕເອງ ໂອ້ຍ ເຮັດຈັ່ງໃດກໍຢ້ານມັນຜິດ. ແນວໃດມັນບໍ່ຜິດ ເຮົາບໍ່ໄດ້ປ້ອຍ ບໍ່ໄດ້ດ່າໃຜ ປົກກະຕິຂອງເຮົາວ່າ ຈັ່ງໃດ ແນວໃດມັນຊິເບິ່ງແລ້ວມັນຊິງາມຕາເຮົາຫັ້ນແຫຼະ. ໃຫ້ພະຍາຍາມປັບປຸງໂຕຂອງນຳເດີ ໃຫ້ມີຮອຍຍິ້ມ ມັນບໍ່ຍາກດອກຍິ້ມອັນນີ້. ແມ່ນລະວ່າ ຕ້ອຍ ຍິ້ມເບິ່ງດູເຈົ້າ. ຍິ້ມແຍ້ມແຈ່ມໃສ ຈັ່ງຊັ້ນລະ ມັນຈັ່ງຊິໄດ້ນານເຖົ້າ. ໂອ້ຍ ເອົ້າ ທຸກຄົນເຂົາບໍ່ຢາກເຫັນເດ້ຄົນໜ້າບູດ. ແມ່ນລະວ່າ ຕ້ອຍ ເຈົ້າມັກບໍ່ຄົນໜ້າບູດ? ຈັ່ງຊັ້ນແຫຼະ ຫາຊື້ເພິ່ນໜ້າບູດບໍ່ຖາມເລີຍ. ຈັ່ງຊັ້ນແລ້ວ ຂ້ອຍຄືກັນແລ້ວ ໜ້າບູດດຸຫຼາຍ ຂ້ອຍກໍບໍ່ມາຫາແລ້ວ ຂ້ອຍກໍບໍ່ມັກ ໜ້າບູດກໍບໍ່ຖາມແລ້ວ ກາຈະຈືດແລ້ວ ຢ້ານເຄືອເຂົາຫາຍ ສະລະແຫະຊື່ແຕ່ເບິ່ງ. ແກງບູດເດ້ ເຈົ້າກິນບໍ່? ບູດຖິ້ມ ເລີຍ ເອົາບູດໄປຖອກຖິ້ມໂລດ ອີ່ຫຍັງຄືກັນ. ຈັ່ງຊັ້ນແຫຼະ ມັນບູດແລ້ວກໍບູດຖິ້ມແລ້ວ ພີ່ນ້ອງເອີຍ ເວົ້າຫຼາຍຢາຍຫ່າງເນາະ. ຕໍ່ກັນໃນຄລິບໜ້າພຸ້ນແຫຼະ. ຄລິບນີ້ກໍມາບອກຂ່າວດີເພິ່ນ ຜູ້ໃຫຍ່ໃຈດີຊິຕັ້ງເສົາເຮືອນໃຫ້. ເພິ່ນເວົ້າມາແນວນີ້ເນາະ ເວົ້າຕາມເພິ່ນເວົ້າ. ດຽວເຮົາຊິໃຫ້ຊ່າງຫາເບິ່ງຊ່າງກ່ອນ ຖາມຄ່າຊ່າງເນາະ ມີຄ່າຊ່າງກໍຈັ່ງຊິຫາມື້ຫາຍາມ ແລ້ວກໍມາລໍຖ້າເພິ່ນວ່າຊິເອົາ ເປັນ ອຸປະກອນມານຳແດ່ ຫຼາຍແນວຢູ່ພີ່ນ້ອງເອີຍມື້ນີ້ ແຕ່ວ່າບໍ່ຮູ້ວ່າຊິມີຫຍັງແດ່ ກໍຕິດຕາມໄປເບິ່ງນຳກັນເນາະ. ດຽວຄລິບນີ້ເຮົາຊິເອົາພຽງສ່ຳນີ້ສາກ່ອນ ພໍ້ກັນໃນຄລິບໜ້າເດີ. ສຳບາຍດີ ສະບາຍດີ ຢູ່ດີມີແຮງ.